ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ໝີນ້ອຍ ສີສຸພົນ ແລະ ຂ້າພະເຈົ້າ ທ້າວ ພຸດທະວົງ ຈັນດາວົງ. ມື້ນີ້ພວກເຮົາຊິມາທົດລອງກ່ຽວກັບຫົວຂໍ້ ການສະທ້ອນ ແລະ ການຫັກຂອງແສງ, ເຊິ່ງມີອຸປະກອນດັ່ງນີ້. ໜຶ່ງ ແມ່ນສະກອດໃສ, ສອງ ມີດຕັດ, ສາມ ບິກ ຫຼື ສໍ ແລະ ກະໄມ້ບັນທັດ, ສີ່ ແມ່ນແຜ່ນພລາສຕິກໃສ. ເຊິ່ງຂັ້ນຕອນການປະຕິບັດມີດັ່ງນີ້. ໜຶ່ງ ເຂົ້າມາເລີຍເດ. ເຮົາຂີດເນາະ ຮູບຄາງໝູເລີຍເນາະ ໃສ່ເຈ້ຍ ເປັນລັກສະນະຮູບຄາງໝູ ເຊິ່ງພື້ນລຸ່ມຫັ້ນ 1 ຊັງຕີແມັດ ແລະ ເທິງ 6 ຊັງຕີແມັດ ແລະ ລວງສູງ 3.5 ຊັງຕີແມັດ. ຫຼັງຈາກນັ້ນເຮົາຕັດເນາະ ຕັດໃຫ້ເປັນລັກສະນະຈັ່ງຊີ້ ແລ້ວເຮົາມານຳໃສ່ຈັ່ງຊີ້ເນາະ ແຜ່ນໃສ ແຜ່ນໃສເນາະ ແລະ ເຮົາຕັດເລີຍ ຕັດໃຫ້ເປັນລັກສະນະຮູບຄາງໝູສີ່ຮູບເນາະ. ຫຼັງຈາກນັ້ນນຳສະກອດມາຕິດໃຫ້ເປັນລັກສະນະນີ້ ແລ້ວເອົາມາວາງໃສ່ວິດີໂອໂຮໂລແກຣມ 3D ເຊິ່ງເຮົາສາມາດເສີດໃນຢູທູບໄດ້ເລີຍເນາະ. ເນາະ ເຮົາສາມາດເລືອກເອົາມາວາງເລີຍ. ເຮົາກໍເລີ່ມເອົາມາວາງໃສ່ເນາະ ບັດນັ້ນ ເລືອກວິດີໂອເຂົ້າໄປແລ້ວກໍມາວາງ ເນາະ. ພວກເຮົາເນາະ ມັນສາມາດໃຊ້ເປັນສື່ການຮຽນການສອນໄດ້ ແລະ ທີ່ສຳຄັນມັນເຮັດໃຫ້ເຮົາຮູ້ປາກົດການການສະທ້ອນ ແລະ ການຫັກຂອງແສງໄດ້ ເນາະ. ສຸດທ້າຍເຮົາກໍບໍ່ມີຫຍັງຫຼາຍ ມີພຽງຄຳວ່າຂອບໃຈ ສະບາຍດີ.